ເຈົ້າ ທ່ານຜູ້ຊົມທີ່ຮັກແພງ, ໄລຍະທີສອງຂອງລາຍການເພື່ອນຊາວໜຸ່ມພວກເຮົາໃນຄັ້ງນີ້, ທີມງານຕາກ້ອງນ້ອຍຊາວໜຸ່ມພວກເຮົາຍັງໄດ້ສືບຕໍ່ເກັບພາບບັນຍາກາດຂອງການເຂົ້າຮ່ວມ, ເກັບພາບບັນຍາກາດຂອງການຮ່ວມມືກັນ ລະຫວ່າງກົມສື່ມວນຊົນໜຸ່ມລາວ, ສູນກາງຊາວໜຸ່ມປະຊາຊົນປະຕິວັດລາວ ແລະ ໂຄງການບ້ານຊ່ວຍເຫຼືອເດັກນ້ອຍ SOS ລາວວຽງຈັນ. ສູນພັດທະນາແມ່ຍິງຄົນພິການລາວນີ້ ຍັງເປັນບ່ອນບົ່ມເພາະທັງຄົນພິການ ແລະ ຄົນບໍ່ພິການນຳອີກ ແລະ ທັງເປັນສູນທີ່ສະແດງເຖິງຄວາມມຸ່ງມາດປາດຖະໜາ, ການໃຫ້ຄວາມຫວັງທີ່ທຸກຄົນຢາກຈະຊອກຫາອາຊີບທີ່ຕິດກັບຕົວເອງ ເພື່ອຈະໄດ້ໃຊ້ຊອກຫາວຽກເຮັດງານທຳ, ຫາລ້ຽງດູຄອບຄົວເປັນສ່ວນໜຶ່ງ. ໝູ່ເພື່ອນທີ່ຮັກແພງ, ທ່ານໃດຢາກຈະໄດ້ວິຊາອາຊີບຕິດໂຕໄວ້ ກໍຢ່າລືມເຂົ້າມາພົວພັນໄດ້ ຢູ່ທີ່ສູນພັດທະນາແມ່ຍິງຄົນພິການລາວ ທີ່ຕັ້ງຢູ່ບ້ານດົງໂພສີ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ. ຫຼັງຈາກທີ່ທາງຄະນະນ້ອງໆທີ່ເຂົ້າຮ່ວມກິດຈະກຳ ໄດ້ໄປທັດສະນະຢ້ຽມຢາມ ແລະ ທ່ຽວຊົມ ແລະ ຖ່າຍຮູບລວມໝູ່ແລ້ວ ແລະ ມື້ຕໍ່ມາ ບັນດານ້ອງໆທີ່ມາຈາກບັນດາບ້ານ SOS ຈາກຫົກແຂວງ ແລະ ໜຶ່ງໂຮງຮຽນທີ່ມາຈາກໂຮງຮຽນ ມສ ໜອງບອນ ໃນນະຄອນຫຼວງວຽງຈັນ ກໍໄດ້ເຂົ້າຮ່ວມກິດຈະກຳໃນຄັ້ງນີ້ ແລະ ກໍໄດ້ແບ່ງທີມກັນເພື່ອຝຶກແອບ ແລະ ໄດ້ຫັດຊ້ອມໃນການເຂົ້າຮ່ວມເຊິ່ງກັນແລະກັນ ໃນຫົວຂໍ້ທີ່ແຕກຕ່າງກັນ ແລະ ໄດ້ແບ່ງຈຸດກັນໃນການຝຶກຊ້ອມໃນຄັ້ງນີ້. ເຊິ່ງສະຖານທີ່ຝຶກຊ້ອມແມ່ນຈະໄດ້ຈັດຂຶ້ນຢູ່ທີ່ສູນກາງຊາວໜຸ່ມປະຊາຊົນປະຕິວັດລາວນີ້ແຫຼະທ່ານຜູ້ຊົມ. ດຽວເຮົາມາຮັບຟັງນຳກັນວ່າ ຄວາມຮູ້ສຶກຈາກບັນດາອາຈານທີ່ນຳພານ້ອງໆມາຈາກຫຼາຍແຂວງ ແລະ ບັນດານ້ອງໆທີ່ເຂົ້າຮ່ວມກິດຈະກຳໃນຄັ້ງນີ້ ວ່າເຂົາເຈົ້າມີຄວາມຮູ້ສຶກແນວໃດແດ່, ມາຮັບຟັງພ້ອມໆກັນ. ເຈົ້າ ສະບາຍດີ. ຂ້າພະເຈົ້າຊື່ນາງ ບົວທອງ ຢ່າງຈົດລົງເນາະ, ເພາະວ່າເປັນພະນັກງານຜູ້ນຳພາເດັກນ້ອຍ SOS ຊຳເໜືອ ທີ່ມາທັດສະນະວຽກງານໃນມື້ນີ້. ເອົານຳພາເດັກນ້ອຍມາຫ້າຄົນ. ເຈົ້າ ນຳພາມາທຸກປີບໍ່ ສ່ວນໃຫຍ່? ວຽກງານໂຕນີ້ຖືວ່າໂຄງການພວກເຮົາມີຢູ່ທຸກປີ ເພາະວ່າເຮົາຈະມີພະນັກງານສອງຄົນ. ປີນີ້ຖືວ່າຂ້າພະເຈົ້າຖືກແຕ່ງຕັ້ງມາ. ວຽກງານກິດຈະກຳເຮົາໂຕນີ້ເປັນວຽກງານທີ່ວ່າສ້າງຄວາມເຂັ້ມແຂງໃຫ້ເດັກນ້ອຍທີ່ວ່າກຽມຈົບ ມ.7 ລາວຈະສ້າງຄວາມເຂັ້ມແຂງໃຫ້ເຂົາເຈົ້າຮູ້ວ່າ ວຽກງານໂຕນີ້ມັນເພື່ອໃຫ້ເຂົາ ຜູ້ທີ່ຮຽນຈົບມາຮຽນວິຊາອາຊີບເນາະ ແລ້ວມີຄວາມຮູ້ການພັດທະນາ ແລະ ກົດດັນໃຫ້ເຂົາເຈົ້າຜັນຂະຫຍາຍວຽກງານ ກໍໃຫ້ປະສົບຜົນສຳເລັດ. ເພາະວ່າເດັກນ້ອຍເຮົານີ້ ເພາະວ່າ SOS ຂອງພວກເຮົານີ້ຍັງຢູ່ໃນວົງທີ່ວ່າເຮົາຢູ່ໃນໂຄງການທີ່ວ່າຄວາມຮັບຜິດຊອບຂອງໂຄງການເຮົາ ແລ້ວເຮົາຢາກໃຫ້ເຂົາເຈົ້າປະສົບຜົນສຳເລັດ. ສະບາຍດີ, ຫຼານເອງຊື່ນາງ ດວງໃຈ ທໍ່ ຕົວແທນມາຈາກແຂວງຊຽງຂວາງ ຢູ່ບ້ານເດັກ SOS. ຮູ້ສຶກວ່າດີໃຈຫຼາຍ ເພາະວ່າໄດ້ມາເປີດປະສົບການຫັ້ນນະ, ດົນໆໄດ້ມາເທື່ອໜຶ່ງຫັ້ນນະ, ປີໜຶ່ງມັນຈະໄດ້ມາເທື່ອໜຶ່ງ ແລ້ວກໍດີໃຈທີ່ຕົວເອງໄດ້ເປັນຜູ້ຖືກມາ. ແມ່ນ ສ່ວນໂຕຄວາມຮູ້ສຶກຫຼານນີ້ແມ່ນວ່າ ເພາະວ່າເຮົາບໍ່ໄດ້ພິການທາງໃດ ເຮົາກໍຄວນທີ່ບໍ່ທໍ້ຖອຍຄືເຂົາ. ເຂົາແບບວ່າ ຂະໜາດເຂົາພິການທາງບໍ່ມືກໍຕາ ບໍ່ເຫຼືອນີ້ ບໍ່ຂາການນັ້ນ ເຂົາຍັງສາມາດທີ່ຈະແບບວ່າ ຍັງເຮັດໄດ້, ເຂົາຍັງແບບວ່າມີຄວາມຕັ້ງໃຈໃນສິ່ງທີ່ແບບເຂົາບໍ່ຖະໜັດ ແຕ່ວ່າເຂົາກໍຍັງເຮັດໄດ້ຫັ້ນນະ. ສ່ວນໂຕຂ້ອຍເອງແບບວ່າບໍ່ໄດ້ພິການທາງໃດກໍຈະບໍ່ທໍ້ຖອຍດອກ. ເພາະວ່າໄປເຫັນມື້ວານນີ້ກໍໄດ້ຄວາມຮູ້ຫຼາຍເຕີບ ເພາະວ່າເຫັນປະສົບການແບບດິນປັ້ນດິນເຜົາໄປເລີຍ ແລ້ວກໍພວກແບບເຂົາເອົາກະດາດເຈ້ຍໜັງສືພິມມາເຮັດເປັນອັນນັ້ນຫັ້ນນະ ມັນງາມ ກໍເລີຍແບບໄດ້ປະສົບການພ້ອມ ໄດ້ຄວາມຮູ້ພ້ອມ ແລ້ວຊິເອົານຳໄປໃຊ້ຢູ່ທາງບ້ານ. ຢາກໃຫ້ທຸກຄົນຕັ້ງໃຈ ເຖິງຕົວເອງຈະບໍ່ຄົບປະກອບສ່ວນ ແຕ່ວ່າຕົວເອງບໍ່ຕ້ອງທໍ້ຖອຍ ເພາະວ່າບໍ່ມີແຕ່ຕົວເອງຄົນດຽວເທົ່ານັ້ນທີ່ເປັນແບບນັ້ນ, ຫຼາຍໆຄົນເຂົາກໍເປັນ ແຕ່ເຂົາກໍບໍ່ທໍ້ຖອຍ. ສະນັ້ນ ໝັ້ນໃຈໃນຕົວເອງ. ໂດຍ ສະບາຍດີ, ຊື່ ສິນນະສອນ ວົງພະຈັນ ມາຈາກບ້ານຊ່ວຍເຫຼືອເດັກນ້ອຍ SOS ວຽງຈັນ. ຮູ້ສຶກຕື່ນເຕັ້ນ ແລະ ກໍດີໃຈທີ່ໄດ້ມາເຈີໝູ່ແບບຫຼາຍໆ ແບບຫຼາຍໆແຂວງມາຮ່ວມກັນ. ໂດຍ ແມ່ນຄັ້ງແລກ. ມັນຮູ້ແບບການໃຊ້ຊີວິດຂອງເຂົາເຈົ້າ ເຂົາພິການ ແຕ່ເຂົາກໍຍັງສາມາດແບບເຮັດຫຍັງແບບດ້ວຍຕົວເອງແບບຫຼາຍຢ່າງ ແລະ ເຮົາເປັນຄົນທີ່ແບບສົມບູນ ເຮົາກໍຕ້ອງແບບຮຽນຮູ້ທີ່ຈະເຮັດ ແບບເຮັດດ້ວຍຕົວເອງ ຊ່ວຍຕົວເອງບໍ. ຢາກໃຫ້ໝູ່ເພື່ອນແບບຕັ້ງໃຈຮຽນ ສຶກສາຮ່ຳຮຽນ ແລ້ວກະເປັນແບບຢ່າງທີ່ດີໃຫ້ແບບລຸ້ນນ້ອງບໍ ຕັ້ງໃຈຮຽນ ແລ້ວກະຟັງຄວາມພໍ່ແມ່ ພະຍາຍາມຮຽນສູງໆ ແບບມີອະນາຄົດທີ່ດີ ເພື່ອໃຫ້ແບບສາມາດລ້ຽງດູຄອບຄົວ ແລ້ວກະຕົນເອງ ແລ້ວກະໄປຊ່ວຍເຫຼືອຄົນອື່ນ ຄົນທີ່ເຂົາແບບພິການບໍ ຄົນທີ່ເຂົາບໍ່ມີການສຶກສາ ໂດຍແບບບໍ່ມີໂອກາດໄດ້ຮຽນນະ. ໂດຍ. ໂດຍ ສະບາຍດີ, ນ້ອງເອງມີຊື່ວ່າ ວາເລັນທາຍ ວົງພູມີ ມາຈາກ ມສ ໜອງບອນ. ໂດຍ ສະບາຍດີ, ນ້ອງເອງມີຊື່ວ່າ ຈັນທິລາ ມາຈາກ ມສ ໜອງບອນຄືກັນ. ຮູ້ສຶກດີໃຈຫຼາຍທີ່ວ່າໄດ້ເຂົ້າມາຮ່ວມກິດຈະກຳຄັ້ງນີ້ ໂດຍ ແລ້ວກະຮຽນຮູ້ສິ່ງໃໝ່ໆຫຼາຍໆຢ່າງ. ນ້ອງເອງກໍດີໃຈຫຼາຍ ແລ້ວກະຕື່ນເຕັ້ນຫຼາຍທີ່ໄດ້ເຂົ້າມາ. ໂດຍ ໄປສູນຄົນພິການເນາະ ໄປຄືທັດສະນະ ແລ້ວກະໄດ້ເບິ່ງ ໄປຮຽນຮູ້ຫຼາຍໆຢ່າງ. ໂດຍ ແລະ ມື້ນີ້ກໍໄດ້ມາຮ່ວມກິດຈະກຳຂອງເພິ່ນ ແລ້ວກໍໄດ້ມີການເຂົ້າຮ່ວມການຟ້ອນ. ໂດຍ ເຮົາກໍມີກຳລັງໃຈສູ້ຕໍ່ ເພາະວ່າເຮົາຄົບ 32 ແຕ່ວ່າເພິ່ນບໍ່ຄົບ ເພິ່ນຍັງມີແຮງສູ້ຕໍ່ເນາະ ແລ້ວກໍໄດ້ໄປຮຽນຮູ້ສິ່ງໃໝ່ໆ ກໍຄືເພິ່ນບໍ່ຄົບ 32 ແຕ່ວ່າເພິ່ນຍັງສາມາດເຮັດວຽກໄດ້ ບໍ່ວ່າຈະເປັນຫຍິບເຄື່ອງ ແລ້ວກໍເປັນພວກອັນເຄື່ອງປະດັບອີ່ຫຍັງປະມານນີ້ເນາະ. ໂດຍ. ທ່ານຜູ້ຊົມ, ຈາກການຟ້ອນລວມໝູ່ຂອງນ້ອງໆ ເຫັນວ່າການນຸ່ງຖືເສື້ອຊາວໜຸ່ມນີ້ ແມ່ນມີການເຂົ້າຮ່ວມຈາກຫຼາຍໂຮງຮຽນດ້ວຍກັນ ແລະ ນີ້ກໍແມ່ນການສະແດງສິລະປະຂອງນ້ອງໆ ເຍົາວະຊົນຊາວໜຸ່ມ. ແຕ່ການມາພົບກັນໃນຄັ້ງນີ້ກໍຖືວ່າບັນດານ້ອງໆນັ້ນ ໄດ້ມີກິດຈະກຳຮ່ວມກັນ, ໄດ້ສະໜິດແໜ້ນກັນ, ໄດ້ລຶ້ງເຄີຍກັນໃນການຟ້ອນຮ່ວມກັນມາກ່ອນ. ແຕ່ກໍໜ້າເສຍດາຍ, ເວລາຝຶກຊ້ອມນັ້ນມີພຽງເລັກນ້ອຍ, ໃຊ້ເວລາ 2 ຫາ 3 ຊົ່ວໂມງເທົ່ານັ້ນ. ສ່ວນກຸ່ມອື່ນໆນັ້ນກໍເຊັ່ນດຽວກັນໃນການຝຶກຊ້ອມ. ໂອ້ ຈັກແມ່ນວ່າຫຍັງຂ້ອຍລະອີເຖົ້ານີ້. ກະແທ້ບໍ່ລະ ເຈົ້າເປັນຄົນກິນຕາຍແຕ່ເຫຼົ້າກິນແຕ່ເບຍ ບໍ່ຫາເງິນເຂົ້າບ້ານ. ກໍທີ່ເຈົ້າເດ້ ຫຼິ້ນແຕ່ໄພ້ ຫຼິ້ນແຕ່ການພະນັນນະ ໄດ້ເງິນຈັກພັນບໍ່ໃຫ້ຂ້ອຍ? ໂອ້ ໄດ້ 10 ບາດໂລດແຫຼະ. ໂອ້ຍ ພໍ່ແມ່ກໍຢ່າຂີ້ຖຽງກັນຫຼາຍ ລູກໄປໂຮງຮຽນກ່ອນ. ໂອ້ ເຈົ້ານີ້ບໍ່ມີຄຸນໂທດ. ທີສອງ ເດັກບໍ່ມັກອອກສູ່ສັງຄົມ ຫຼືວ່າສະພາບແວດລ້ອມທາງສັງຄົມ. ສາເຫດໂຕນີ້ເຮົາກໍເຫັນໄດ້ຫຼາຍປັດໄຈອີກເຊັ່ນກັນ. ອັນທີໜຶ່ງກໍຄື ສະພາບແວດລ້ອມອ້ອມຂ້າງຂອງຕົວເດັກນັ້ນເອງ. ເຮົາກໍເຂົ້າໃຈແລ້ວເນາະວ່າເດັກນ້ອຍທຸກໆຄົນເກີດມາແລ້ວລ້ວນແຕ່ມີລັກສະນະທີ່ບໍ່ຄືກັນ. ສະນັ້ນແລ້ວ ເມື່ອເດັກທີ່ມີຄວາມຄິດທີ່ບໍ່ຄືກັນຢູ່ນຳກັນ ເຂົາເຈົ້າກໍຈະບໍ່ສາມາດຢູ່ຮ່ວມກັນໄດ້. ດັ່ງນັ້ນຈຶ່ງເຮັດໃຫ້ເກີດການຈຳແນກເດັກຂຶ້ນມາ. ປັດໄຈອັນທີສອງກໍຄື ເດັກນັ້ນເປັນຄົນທີ່ມີໂລກສ່ວນຕົວສູງ. ຢ່າງເຊັ່ນວ່າເດັກນ້ອຍບາງຄົນນະ ເຂົາເຈົ້າຈະມີຄວາມຄິດ ຫຼືວ່າເປັນຄົນທີ່ແບບມີ introvert ກໍຄືໝູ່ນັ້ນເອງ. ເດັກນັ້ນເປັນຄົນຂີ້ອາຍ ບໍ່ກ້າສະແດງອອກ ເຮັດໃຫ້ເດັກບໍ່ສາມາດເຂົ້າກັບໝູ່ໄດ້. ນອກຈາກນັ້ນແລ້ວ ສາເຫດທີ່ເຮັດໃຫ້ເດັກນັ້ນຕິດສັງຄົມອອນລາຍນັ້ນກໍເກີດໄດ້ຫຼາຍຢ່າງ. ຢ່າງເຊັ່ນວ່າເດັກນັ້ນຖືກໝູ່ຊັກຊວນຫຼາຍເກີນໄປ. ເດັກບາງຄົນໃນຍາມນີ້ນີ້ອາດຈະເຊື່ອຄຳໝູ່ຫຼາຍກວ່າຄຳເຕືອນຂອງພໍ່ແມ່ນັ້ນເອງ. ໂດຍ ຫຼານເອງກໍເປັນຄົນໜຶ່ງທີ່ວ່າເຄີຍຫຼິ້ນເກມ ແລ້ວກໍເຄີຍຕິດເກມມາກ່ອນ. ຫຼານເລີຍຮູ້ວ່າການຕິດເກມນີ້ບໍ່ແມ່ນເລື່ອງທີ່ບໍ່ດີສະເໝີໄປ, ມັນຂຶ້ນກັບການບໍລິຫານຕົວເຮົາເອງ ກັບການບໍລິຫານເວລາໃຫ້ຖືກຕ້ອງເໝາະສົມ. ຫຼານຄິດວ່າການຫຼິ້ນເກມນີ້ມີທັງຜົນດີ ແລະ ກໍຜົນເສຍ. ເຮົາມາເບິ່ງເລີຍວ່າຜົນເສຍຂອງການຫຼິ້ນເກມມີຫຍັງແດ່. ຫຼັກໆແມ່ນເສຍການສຶກສາ. ເສຍການສຶກສານີ້ເສຍແນວໃດ? ກໍຄືເດັກນ້ອຍຈະບໍ່ເອົາໃຈໃສ່ຕໍ່ການຮ່ຳຮຽນ, ເອົາໃຈໃສ່ກັບເກມຫຼາຍກວ່າ. ສອງ ເດັກບໍ່ມັກມີການສ່ວນຮ່ວມກັບທຸກໆກິດຈະກຳ. ເຮົາສັງເກດເຫັນວ່າເດັກທີ່ຕິດເກມນີ້ ເວລາເຮົາຈະຊວນໄປຫຼິ້ນກິດຈະກຳໃດໆ ເດັກກໍຈະບໍ່ສົນໃຈເລີຍ. ສາມ ເດັກມີພຶດຕິກຳທີ່ບໍ່ດີ. ບໍ່ດີກໍຄືເປັນຄົນທີ່ໃຈຮ້ອນ, ມີຄວາມກ້າວຮ້າວ, ເອົາແຕ່ໃຈຕົນເອງ, ພໍ່ແມ່ບອກສອນ ຫຼືວ່າໝູ່ເພື່ອນບອກ ເຂົາເຈົ້າກໍຈະບໍ່ຟັງ. ສຸດທ້າຍແລ້ວແມ່ນສົ່ງຜົນເສຍຕໍ່ສຸຂະພາບ. ເດັກຕິດເກມນີ້ມັກຈະຢູ່ໃນເຮືອນ ໂດຍທີ່ວ່າບອກສັງຄົມກໍໄດ້, ເຂົ້ານ້ຳບໍ່ກິນໝົດມື້ກໍໄດ້, ເລີຍຈະເຮັດໃຫ້ເສຍຕໍ່ສຸຂະພາບຫຼາຍ. ນອກຈາກມີຜົນເສຍແລ້ວ ມັນກໍຍັງມີຜົນດີເຊັ່ນກັນ. ຜົນດີແມ່ນຫຼິ້ນເກມຈະເຮັດໃຫ້ມີໝູ່ຫຼາຍ. ເດັກບາງຄົນບໍ່ມັກອອກເຮືອນ, ບໍ່ມັກອອກສັງຄົມ, ແຕ່ກໍຫາໝູ່ໃນເກມໄດ້. ສອງ ສາມາດສ້າງລາຍໄດ້ໄດ້. ເຮົາຈະເຫັນເລີຍວ່າ ເດັກທີ່ຕິດເກມແມ່ນຈະຫາລາຍໄດ້ທາງຢູທູບບໍ, ໄປແຂ່ງເກມຫຼາຍໆສະຖານທີ່, ຢ່າງເຊັ່ນຢູ່ວຽງເຮົາກໍເຫັນຫຼາຍໆຄັ້ງທີ່ເຂົາຈັດການແຂ່ງຂັນເກມກັນ. ສຸດທ້າຍແລ້ວແມ່ນເກມສາມາດຝຶກສະໝອງໃຫ້ເຮົາ, ສາມາດຝຶກສະຕິປັນຍາໃຫ້ເຮົາ. ເກມແມ່ນຈະມີຫຼາຍປະເພດ, ຫຼາຍອັນແມ່ນຂຶ້ນກັບຕົວເຮົາຈະເລືອກຫຼິ້ນແບບໃດ. ໂດຍ ໂດຍບັນຫາທີໜຶ່ງ ຄອບຄົວ. ສ່ວນຫຼາຍແລ້ວ ເດັກນ້ອຍທີ່ເກີດມາຈາກຄອບຄົວທີ່ພໍ່ແມ່ປ່ອຍປະລະເລີຍແລ້ວ, ບໍ່ເອົາໃຈໃສ່, ບໍ່ມີເວລາໃຫ້ ຫຼືວ່າພາຍໃນຄອບຄົວມີການໃຊ້ຄວາມຮຸນແຮງ, ເດັກນ້ອຍຜູ້ນັ້ນອາດຈະມີການຂາດຄວາມອົບອຸ່ນ, ໂດດດ່ຽວ ຫຼືວ່າໜັກກວ່າຫັ້ນ ອາດຈະຮຽນແບບການກະທຳທີ່ບໍ່ດີໄປໃຊ້ກັບຄົນພາຍນອກໄດ້. ບັນຫາທີສອງ ໂລກສ່ວນຕົວ. ເດັກນ້ອຍທີ່ມີໂລກສ່ວນຕົວສູງ ອາດຈະໄດ້ຮັບຄວາມຮູ້ສຶກເຫງົາ, ໂດດດ່ຽວ, ເກັບກົດ, ກົດດັນ, ບວກກັບພໍ່ແມ່ທີ່ບໍ່ມີເວລາໃຫ້ ອາດຈະເຮັດໃຫ້ບັນຫາພາຍໃນຈິດໃຈລູກບໍ່ໄດ້ຮັບການແກ້ໄຂ ແລະ ອາດຈະເປັນຜົນສະທ້ອນໃນໄລຍະຍາວໃຫ້ກັບລູກໄດ້. ສ່ວນບັນຫາທີສາມ ໂທລະສັບ. ເດັກນ້ອຍທີ່ຕິດໂທລະສັບຫຼາຍເກີນໄປ, ບໍ່ວ່າຈະຕິດເກມໃນໂທລະສັບ, ຕິດໝູ່ເພື່ອນໃນໂທລະສັບ, ຖ້າໂຊຊຽວ ດັກທີ່ກ້າວຮ້າວ, ເປັນເດັກມີບັນຫາ ເຮັດໃຫ້ໝູ່ເພື່ອນບໍ່ຢາກຫຼິ້ນນຳ ແລະ ມີບັນຫາໃນສັງຄົມຕ່າງໆ. ຕໍ່ໄປຂໍມອບໃຫ້ສີສົມບັດເລີຍ. ໂດຍ ຫົວຂໍ້ທີຫ້າແມ່ນສັງຄົມອ້ອມຕົວເນາະ ເຊິ່ງຈະເກີດຈາກການທີ່ຄອບຄົວໃດໜຶ່ງມີຜູ້ປົກຄອງທີ່ກະທຳຕົວແບບເຮັດໃຫ້ເດັກເບິ່ງແລ້ວມັນເປັນສິ່ງທີ່ກະທຳຮ້າຍຈິດໃຈຂອງເຂົາເຈົ້າ ແລ້ວກະພາເດັກໄປເຮັດໃນສິ່ງທີ່ບໍ່ດີ. ເຊິ່ງເກີດຈາກການທີ່ພໍ່ແມ່ຖຽງກັນ ທຳຄວາມຮ້າຍແຮງຫ່າງໄກກັນ ເຊິ່ງເດັກອາດຈະເຫັນແລ້ວກະນຳໃຊ້ກັບໝູ່ເພື່ອນ ຫຼືວ່າໃຊ້ນຳກັບພໍ່ແມ່ນັ້ນເອງ. ໂດຍສຳລັບວິທີແກ້ໄຂແມ່ນເຮົາຄວນມີກິດຈະກຳເລັກໆນ້ອຍໆ ທີ່ຊ່ວຍໃຫ້ເດັກຫຼິ້ນນຳກັນ ແລ້ວກະສ້າງຄວາມສາມັກຄີ, ປຸກຈິດສຳນຶກໃຫ້ກັບເດັກນ້ອຍ ເຊັ່ນການສອນມາລະຍາດ, ສອນການປະພຶດຕົວໃນການຢູ່ນຳໝູ່ ຢູ່ນຳພໍ່ແມ່, ແລ້ວກະພາໄປບຳບັດສຸຂະພາບຈິດ ເພື່ອທີ່ເດັກຈະໄດ້ມີຄວາມໄວ້ໃຈເຊື່ອໃຈໃນພໍ່ແມ່ ແລະ ໝູ່ຄູ່. ສຸດທ້າຍນີ້ ການພຣີເຊັນຂອງພວກນ້ອງກະໄດ້ຈົບສິ້ນພຽງເທົ່ານີ້. ຖ້າມີ ທ່ານຜູ້ຊົມ, ນັ້ນກໍຖືວ່າພາບກິດຈະກຳທີ່ທາງທີມງານຊາວໜຸ່ມຂອງພວກເຮົາໄດ້ນຳໃຫ້ທ່ານຜູ້ຊົມນັ້ນໄດ້ຮັບຊົມກັນໝົດພຽງເທົ່ານັ້ນ. ແລ້ວພົບກັນໃໝ່ໃນອາທິດຕໍ່ໄປວ່າທີມງານພວກເຮົາຈະໄດ້ນຳເອົາພາບບັນຍາກາດ ຫຼືວ່າກິດຈະກຳໃດມາໃຫ້ທ່ານຜູ້ຊົມໄດ້ຕິດຕາມຮັບຊົມກັນ. ຢ່າລືມເດີ້, ຢ່າລືມຕິດຕາມຮັບຊົມພາບບັນຍາກາດພ້ອມໆກັນກັບທາງທີມງານລາຍການເພື່ອນຊາວໜຸ່ມຂອງພວກເຮົາ.